ດີເຈລາວນິໄສເສຍ ລຽກແທັກຊີຜ່ານແອັບ ພໍແທັກຊີມາເຖິງກົດຍົກເລີກ ສຸດທ້າຍທ້າຕີທ້າຕ່ອຍແທັກຊີ. ໄປຊົມຄລິບກັນຄັບຜົມ. ໝາຍຄວາມວ່າ ຢ່າເອີ້ນມາແລ້ວກໍເອີ້ນຫວາ ແລ້ວກໍຈະຍົກເລີກຕອນໃດກໍຍົກເລີກຫວາ ຈັ່ງໃດ? ບໍ່ໄດ້ແມ່ນໝາຍແນວນັ້ນເດ້ ຫຼືວ່າແນວໃດ? ບໍ່ແມ່ນ ເຮົາປັກຜິດ ເຮົາຊິໄປອັນ ຫຼືວ່າແນວໃດ? ໝາຍຄວາມວ່າຈັ່ງໃດ? ເຈົ້າບໍ່ພໍໃຈອີ່ຫຍັງນີ້? ບໍ່ພໍໃຈໂຕກົດຍົກເລີກຄືຫຍັງ? ເອົ້າ ຂ້ອຍຊິເອີ້ນລົດ 6 ນາທີ ຂໍ້ຫາກໍເອີ້ນເຈົ້າເລີຍ ແມ່ນ ກົດຍົກເລີກປຶບ ເອົາ ແລ້ວຊິເປັນຫຍັງ? ແລ້ວເປັນຫຍັງ? ໝາຍຄວາມວ່າເອີ້ນຂ້ອຍມາແຕ່ສາຍໃຕ້ມາເນາະ ບໍ່ແມ່ນໃກ້ໆໃດ 2-3 ກິໂລຫັ້ນນະ ຢ່າເອີ້ນ ກໍເອີ້ນມາຫວາ. ເອົາ ແລ້ວເປັນຫຍັງລະ? ເຈົ້າ ມັນເສຍເວລາຂ້ອຍ. ເອົາ ແລ້ວເຈົ້າຂ້ອງໃຈຫຍັງແດ່ນີ້? ເອົ້າ ໝາຍຄວາມວ່າ ເອົາຈັ່ງຊີ້ ເອົາຈັ່ງຊີ້ເນາະ ລົດຂ້ອຍ ຂ້ອຍປົກກະຕິ ຂ້ອຍກໍໃສ່ນ້ຳມັນມາ ແຕ່ຂ້ອຍມານີ້ ສະແດງວ່າ ຫຼາຍຄັນແລ້ວ ສະແດງວ່າໂຕຍົກເລີກ ຍົກເລີກໄດ້ ໂດຍແບບບໍ່ໃຫ້ກຽດຜູ້ໃດເລີຍຫວາ? ເອົ້າ ແນວໃດນີ້? ບໍ່ ໝາຍຄວາມວ່າຂ້ອຍມາຮອດ ບໍ່ໄດ້ເວົ້າຈັ່ງຊີ້ກັບຂ້ອຍຫຼາຍຄົນແລ້ວເດ້. ແມ່ນຫວາ? ຫຶ? 6 ນາທີພຸ້ນນະ ກ່ອນເຈົ້າຊິມາຮອດ. ຫຶ? ເຈົ້າເວົ້າ ເຈົ້າຂີ່ມານີ້ ເຈົ້າເວົ້າ ເຈົ້າບໍ່ພໍໃຈອີ່ຫຍັງບໍ? ຂ້ອຍເສຍເວລາຂ້ອຍ. ເຈົ້າລົງມານີ້ດູ ລົງມານີ້ມາ. ເສຍເວລາຂ້ອຍ ລົງມານີ້ ເປັນຫຍັງ? ບໍ່ພໍໃຈລົງມານີ້. ໂຕເສຍຫຍັງໃຫ້ຂ້ອຍຊັ້ນ? ຄວາມໝາຍວ່າໂຕເສຍຫຍັງ? ໂຕເອີ້ນລົດມາຮອດແລ້ວ ຂ້ອຍບໍ່ບອກ. ເຈົ້າຂີ່ມາ ເຈົ້າມາເວົ້າໃນນີ້ບໍ? ຂ້ອຍກໍມາບອກວ່າ ຕ້ອງຂໍຄ່າເສຍເວລາໄດ້ຫວາ? ເຈົ້າເວົ້າລູກຄ້າແຕ່ລະຄົນໃນນີ້ຫວາ? ບໍ? ຫຶ? ໂອ້ ໂຕນີ້ກໍເວົ້າຍາກເນາະ. ເຈົ້າຫັ້ນເວົ້າຫັ້ນ. ໂຕເສຍໃຫ້ຫຍັງ? ຄວາມໝາຍວ່າເສຍເປັນຫຍັງ? ໝາຍຄວາມວ່າຂ້ອຍມານີ້ ຂ້ອຍມາແຕ່ສາຍໃຕ້ມາ. ເວົ້າ ເຈົ້າເບິ່ງບຸ ເຈົ້າເວົ້າ ເຈົ້າມາເວົ້າປາກແຂງນີ້. ຂ້ອຍບໍ່ໄດ້ປາກແຂງເດ້ ຂ້ອຍກໍມາບອກ ໂອ້ ນ້ອງ ກົດຍົກເລີກເຮັດຫຍັງ? ຄວາມໝາຍວ່າ ເອີ້ນລົດມາຮອດຕ້ອງໄປ ຖ້າບໍ່ໄປ ຂໍຄ່າເສຍເວລາໄດ້ບໍ່? ມາຮອດຈັ່ງໃດ 6 ນາທີພຸ້ນຕົວະ ຂ້ອຍເອີ້ນປຶບແລ້ວຂ້ອຍກໍຍົກເລີກປັບ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ ຂອບໃຈ ຂອບໃຈ. ໄປ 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 ໄປ. ມີແຕ່ອັນ ບໍ່ຕ້ອງເວົ້າ ບໍ່ຕ້ອງເວົ້າ ໄປ ໄປ. ໄດ້ເຈີກັນມື້ນະ ຈື່ໄວ້ ຈື່ໄວ້. ເອົ້າ ນະພີ່ນ້ອງ ກ່ອນອື່ນເບິດນະ ກະໂຄດແບບເຊື່ອເລີຍນະ ເຊື່ອແບບແທັກຊີອະ ໃຈເຢັນຄັກພີ່ນ້ອງນະ ຍັງລຽກແທັກຊີເຂົາໄປແລ້ວນະຄັບ ລຽກແທັກຊີເຂົາມາລະ ເຂົາມາເຖິງປຸບ ກົດຍົກເລີກ ພໍເຂົາເວົ້າ ພີ່ນ້ອງ ພໍເຂົາເວົ້າ ມາຖາມເຂົາວ່າບໍ່ພໍໃຈຫຍັງ ແລ້ວເປັນແບບນີ້ ບໍ່ມີໃຜວ່າບໍ່ພໍໃຈ ທຸກຄົນບໍ່ພໍໃຈທັງນັ້ນ ລົດເຂົາກໍຕ້ອງກິນນ້ຳມັນ ເສຍເວລາ ເສຍນ້ຳມັນນະພີ່ນ້ອງ ແຖມມາຫ້າວໃສ່ອີກພີ່ນ້ອງ ຄິດເຫັນຈັ່ງໃດນະພີ່ນ້ອງ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມ. ສະບາຍດີ ສະບາຍດີ FC ທາງຝັ່ງໄທແລ້ວກໍຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ ນະຄັບພີ່ນ້ອງ ຄື ພຶດຕິກຳຂອງໜຸ່ມລາວນະພີ່ນ້ອງ ຫຼືວ່າດີເຈລາວຄົນນີ້ນະຄັບພີ່ນ້ອງ ຄືດີເຈຄົນນີ້ນະຄັບ ໄດ້ໄປພັກຢູ່ທີ່ເຮືອນພັກ ຫຼືວ່າຣີສອດແຫ່ງໜຶ່ງນະ ຢູ່ໃນນະຄອນຫຼວງວຽງຈັນນະຄັບ ລຽກແທັກຊີນະ ລຽກແທັກຊີ ໃຊ້ເວລາປະມານ 6 ນາທີນະ ຕາມທີ່ໃນຄລິບວ່າເມື່ອຕະກີ້ນະຄັບ ລຽກປະມານ 6 ນາທີນະພີ່ນ້ອງ ກະກ່ອນຊິເດີນທາງມາເຖິງນະຄັບ ກໍເຂົ້າໃຈນະ ເຂົ້າໃຈທາງແທັກຊີເນາະ ເຂົ້າໃຈທາງແທັກຊີ ເພາະວ່າຕ້ອງເດີນທາງມາອີກ ແລ້ວພໍແທັກຊີມາເຖິງ ໜຸ່ມລາວຄົນນີ້ກັບກົດຍົກເລີກ ເພາະວ່າລຽກແທັກຊີຜ່ານແອັບເນາະ ຢູ່ໃນປະເທດລາວນະຄັບ ລຽກແທັກຊີຜ່ານແອັບ ຫຼືຊິອາດອີກຢ່າງໜຶ່ງກໍອາດຊິເປັນແບບແກັບບໍ ຫຼືວ່າຈັ່ງໃດລະຄັບພີ່ນ້ອງນະ ຖ້າເປັນທາງປະເທດໄທກໍອາດຈະເປັນລຽກແກັບຫຍັງປະມານນີ້ລະຄັບເນາະ. ຊຶ່ງພໍມາເຖິງປຸບ ດີເຈລາວຄົນນີ້ນະຄັບ ຫຼືວ່າໜຸ່ມລາວນະຄັບ ກໍໄດ້ກົດຍົກເລີກນະຄັບ ທາງແທັກຊີນະກໍເລີຍຖາມວ່າ ກົດຍົກເລີກເຮັດຫຍັງ ແລະ ດີເຈຄົນນີ້ກໍເລີຍຖາມວ່າ ມີຫຍັງບໍ່ ບໍ່ພໍໃຈຫຍັງທີ່ເວົ້າມານີ້ ທຸກຄົນ ພີ່ນ້ອງ ຖາມຄວາມຮູ້ສຶກ ຖ້າເປັນຕົວເອງອະ ຂັບແທັກຊີແບບນີ້ອະ ຄົນທຳມາຫາກິນອະ ກວ່າຊິໄດ້ເງິນແຕ່ລະບາດ ຕົວເອງກໍຍັງມີອາຊີບທຳມາຫາກິນຮັບຈ້າງຄືກັນ ກໍຕ້ອງເຂົ້າໃຈແດ່ຕິ. ອັນນີ້ເຂົາຂັບແທັກຊີ ລົດເຂົາກໍຕ້ອງເຕີມນ້ຳມັນເດ້ລະ ບໍ່ໄດ້ເຕີມນ້ຳເປົ່າ ບໍ່ໄດ້ເຕີມນ້ຳປະປາ ຕ້ອງເຂົ້າໃຈນຳຕົວນີ້ນະ ແຖມມາຖາມເຂົາວ່າບໍ່ພໍໃຈຫຍັງ ມີຫຍັງກໍລົງມາ ໄປທ້າຕີທ້າຕ່ອຍເຂົາອີກ. ແລ້ວກະຍັງເວົ້າອີກວ່າບໍ່ມີຜູ້ໃດມາເວົ້າແບບນີ້ກັບຂ້ອຍແຕ່ດົນລະ. ຄືຊິເກັ່ງຂະໜາດ ຫ້າວຂາຂະໜາດພີ່ນ້ອງ. ບ່າວລຳເຫັນຄລິບແລ້ວ ບ່າວລຳກໍຍັງສູນນະ ສູນແທນແທັກຊີ ແລະ ໂຄດນັບຖືແບບໃຈແທັກຊີຄົນນີ້ເລີຍ ໂຄດໃຈເຢັນເລີຍອະ. ຖ້າເປັນຄົນທີ່ໃຈຮ້ອນອະ ອາດຈະເລະໄປແລ້ວຄົນເນີ້ຍນະ ໄອ້ໜຸ່ມລາວຄົນເນີ້ຍ ຫຼືວ່າດີເຈນັ້ນນະ ນະພີ່ນ້ອງ ອາດຊິເລະໄປແລ້ວ. ເພິ່ນວ່າກົດ ຢາກສັ່ງກໍສັ່ງຕິ ຢາກຍົກເລີກກໍຍົກເລີກຕິ ອີ່ຫຍັງ ມັນເປັນສິດຂອງຂ້ອຍ ເພິ່ນວ່າ. ຄືບໍ່ໄດ້ຄິດເຫັນຄົນທີ່ແບບທຳມາຫາກິນອະ ຂັບລົດຮັບຈ້າງອະ ບໍ່ໄດ້ຄິດເຫັນກັນເລີຍ ທັງໆທີ່ຕົວເອງກໍຮັບຈ້າງຄືກັນ ເປັນດີເຈ ໄປຮັບເປີດເພງຕາມຮ້ານອາຫານ ເຫຼົ້າ ເບຍ ຜັບຕ່າງໆ ຕົວເອງກໍຍັງເປັນຄົນຮັບຈ້າງຄືກັນນະ ຕົວເອງກໍຍັງເປັນຄົນຮັບຈ້າງຄືກັນ. ຍັງມາຖາມຄົນອື່ນວ່າບໍ່ພໍໃຈຫຍັງ ບໍ່ເບິ່ງພຶດຕິກຳຂອງຕົວເອງ. ເຂົາບໍ່ລົງໄປທຸບອະ ກໍບຸນຫົວເທົ່າໃດແລ້ວ. ຖ້າເປັນຄົນທີ່ໃຈຮ້ອນນະ ບ່າວລຳເຊື່ອເລີຍວ່າເລະ. ຄົນເນີ້ຍເລະນະ. ຄືບ່າວລຳເບິ່ງແລ້ວກໍຍັງບໍ່ໂອເຄອະ ທັງຄຳເວົ້າ ຄຳຈາ ພຶດຕິກຳ ບໍ່ໂອເຄເລີຍ. ແລ້ວລ່າສຸດນະ ບ່າວລຳເຂົ້າໄປເບິ່ງແລ້ວນະຄັບ ຖືກໄລ່ອອກເປັນທີ່ຮຽບຮ້ອຍນະ ແລະ ບໍ່ຂໍຈ້າງຄົນນີ້ອີກຕໍ່ໄປ. ທາງບໍລິສັດນະຄັບ ທາງບໍລິສັດໄລ່ອອກເປັນທີ່ຮຽບຮ້ອຍນະຄັບ ໜຸ່ມຄົນນີ້ ໜຸ່ມລາວດີເຈຄົນເນີ້ຍ ແລະ ບໍ່ຂໍຈ້າງອີກຕໍ່ໄປ. ລ່າສຸດກໍຕົກງານແລ້ວຄັບ ເພາະພຶດຕິກຳ ຄຳເວົ້າຂອງຕົວເອງ ຄິດວ່າຕົວເອງເນີ້ຍເໜືອກວ່າຄົນອື່ນນະຄັບ ຢາກເຮັດແນວໃດກໍໄດ້. ແຕ່ຢ່າລືມວ່າຕົວເອງກໍເປັນລູກຈ້າງເຂົາຄືກັນ. ຕົວເອງຕ້ອງໄປຫາຮັບຈ້າງເປີດເພງຕາມງານຕ່າງໆນະຄັບ ບໍ່ວ່າຈະເປັນຜັບ ຮ້ານເຫຼົ້າ ຮ້ານເບຍ ຮ້ານອາຫານນະຄັບ ວົງດົນຕີອີ່ຫຍັງທົ່ວໄປນະ. ຢ່າລືມ ຢ່າຄິດວ່າຕົວເອງເນີ້ຍເກັ່ງກວ່າຄົນອື່ນ ຢ່າໄປຄິດວ່າຕົວເອງອະສູງສົ່ງກວ່າຄົນອື່ນ. ຄົນຄືກັນ ຕ້ອງຄິດເຖິງຈິດໃຈຂອງກັນແລະກັນນະຄັບເນາະ. ຖ້າເປັນຄົນທີ່ໃຈຮ້ອນນະຄັບ ຖ້າເປັນຄົນທີ່ໃຈຮ້ອນນະ ກໍບໍ່ຄວນທີ່ຈະມາເປັນແບບນີ້ ມາເປັນດີເຈແບບນີ້ ຫຼືວ່າຍ່າງເອົາຊະ ບໍ່ຕ້ອງໄປລຽກກໍໄດ້ແທັກຊີອະ ຖ້າຊິເຮັດແບບນີ້ນະ. ເພາະວ່າຫຍັງ? ມັນເສຍໃຈ ມັນເສຍຄວາມຮູ້ສຶກ ມັນເສຍເວລານະຄັບ ມັນເສຍນ້ຳມັນເຂົາ. ຖ້າວ່າບໍ່ຢາກໄປ ກໍບໍ່ຕ້ອງໄປລຽກເຂົານະຄັບ. ໂອ້ ບ່າວລຳເຫັນແລ້ວບໍ່ໂອເຄເລີຍນະຄັບ ກັບຄຳເວົ້າ ຄຳຈາ ພຶດຕິກຳ ທ້າຕີທ້າຕ່ອຍ ລຽກແທັກຊີເຂົາລົງໄປອີກ. ຖ້າເຂົາລົງໄປພ້ອມກັບອາວຸດໃນມືເດ້ ເຂົາຈວກເຂົ້າໄປຊິບໍ່ຄັກໂພດບໍ່? ພຶດຕິກຳຄຳເວົ້າຂອງຕົວເອງ ຕ້ອງພິຈາລະນາຕົວເອງນະຄັບ. ຖ້າເບິ່ງຕໍ່ໄປພີ່ນ້ອງ ໜຸ່ມດີເຈຄົນເນີ້ຍຊິອອກມາເວົ້າຈັ່ງໃດນະຄັບ ຊິອອກມາແກ້ໂຕ ຫຼືວ່າຊີ້ແຈງຈັ່ງໃດນະຄັບ. ບ່າວລຳເຊື່ອວ່າດຽວກໍອອກມາ. ເພາະວ່າຫຍັງ? ເພາະວ່າຕອນນີ້ຕົກງານຮຽບຮ້ອຍນະຄັບ ຖືກໄລ່ອອກຈາກບໍລິສັດນະຄັບ ຖືກໄລ່ອອກຈາກອີ່ຫຍັງນະ ນະຄັບ ດີເຈອະນະຄັບ ຖືກໄລ່ອອກຮຽບຮ້ອຍນະຄັບ. ພີ່ນ້ອງເບິ່ງແລ້ວຟັງແລ້ວຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ ຂໍຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເດີ ຂໍຂອບຄຸນຄັບຜົມ.